ໂຕເດີ ເຈົ້ານະເລີກລາກັບຜົວນະມາຫຼາຍປີແລ້ວບໍ່? 3 ປີ 4 ປີນີ້ແລ້ວ 4 ປີຢູ່ດຽວນີ້. 3-4 ປີ. ເພິ່ນກໍມາເຈາະມາສ່ອງຢູ່ບໍ່ ລູກເຕົ້າເພິ່ນ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບກັບຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມ ເພີ່ມເຕີມຄືມື້ນີ້ກໍພາພີ່ພານ້ອງມາຮູ້ຈັກກັບອີກຜູ້ສາວແມ່ຮ້າງພີ່ນ້ອງເອີຍເນາະ. ຜູ້ສາວແມ່ຮ້າງລູກດົກ ອັນນີ້ກໍດີເນາະ ເປັນອີກຄອບຄົວໜຶ່ງ ສາວແມ່ຮ້າງລູກດົກເນາະ. ບໍ່ຮູ້ວ່າເປັນຫຍັງເພິ່ນຈັ່ງໄດ້ເລີກລາກັບລູກກັບຜົວເພິ່ນນັ້ນແຫຼະເນາະ. ແລະກະລາວເຄີຍມີພໍ່ຂອງລູກນີ້ມາຈັກຄົນເນາະ ຄືສາມີຫັ້ນແຫຼະ. ມື້ນີ້ເຮົາກໍໄດ້ເຂົ້າມາຫາເພິ່ນຮອດເຮືອນຮອດຊານພີ່ນ້ອງເອີຍເນາະ. ຈັ່ງໄປສອບຖາມ ແລ້ວກໍໄປເວົ້າໄປຄຸຍກັບເພິ່ນເນາະ ເຖິງເລື່ອງລາວຊີວິດການເປັນຢູ່ ແລ້ວກໍອະດີດທີ່ຜ່ານມາຂອງລາວວ່າເປັນຈັ່ງໃດ ແລະປັດຈຸບັນນີ້ລາວຢູ່ຈັ່ງໃດ ລ້ຽງລູກຈັ່ງໃດຫັ້ນນະເນາະ ຫາເງິນຫາຄຳຈັ່ງໃດຫັ້ນນະ ມາຈຸນເຈືອຄອບຄົວ ເພາະວ່າເປັນແມ່ລ້ຽງດ່ຽວຫັ້ນນະເນາະ ຊີວິດມັນກໍຕ້ອງລຳບາກຢູ່ແລ້ວເນາະ. ບໍ່ຫຼາຍຢ່າຫ່າງເດີ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມແລ້ວເກີດຄວາມຮັກຄວາມເມດຕາສົງສານເພິ່ນເນາະ ຢາກຊ່ວຍເຫຼືອເພິ່ນ ອຸປະກາລະເພິ່ນເນາະ ກໍສາມາດຕິດຕໍ່ມາຊ່ອງທາງທີ່ຂຶ້ນຢູ່ໃນໜ້າຈໍເດີເນາະ. ຫຼືວ່າຢາກເວົ້າຢາກຄຸຍຢາກໂອ້ຢາກລົມກັບເພິ່ນກໍຕິດຕໍ່ມາ. ມັນແດດໄດ໋ພີ່ນ້ອງ ເບິ່ງເຮົາຈົນຊິມື່ນຕາກໍບໍ່ຢາກຂຶ້ນນີ້ ມັນແດດເນາະ. ອ້າວ ນີ້ແຫຼະພີ່ນ້ອງເອີຍ ຫຼາຍຢ່າງເນາະ ສອງຢ່າງສາມຢ່າງ ເອົາມາຮອດມາເຖິງເຮືອນເພິ່ນເປັນທີ່ຮຽບຮ້ອຍເນາະ. ລາວນັ່ງຢູ່ ເຈົ້າລາວຂາຍໝາກແຕງນຳບໍ່? ໝາກແຕງມາຂາຍບໍ່? ໂດຍ ສະບາຍດີ ສະບາຍດີ ສະບາຍດີບັກຫຳ ສະບາຍດີ ສະບາຍດີອີນາງ ສະບາຍດີ ສະບາຍດີ ໂດຍ ໂດຍ ປາດເທີ ມາກົ້ມກະດອກກະເດຍແທ້ ກົ້ມຫົວ ເປັນຕາແພງໃນລູກສາວລາວກໍດີເນາະ. ນີ້ແຫຼະພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນກໍອາດຈະບໍ່ເຄີຍເຫັນ ແລະກໍບໍ່ຮູ້ຈັກເພິ່ນເນາະ. ເຈົ້ານະຊື່ແນວໃດກໍເອື້ອຍ? ຊື່ບຸນຫຼາຍ ສາວບຸນຫຼາຍ ສະເພາະຈັ່ງມີລູກຫຼາຍເນາະ ຄົນບຸນຫຼາຍແລ້ວມີລູກຫຼາຍເພິ່ນວ່າ. ອາດຈະມີລູກຈັກຄົນກໍເອື້ອຍ? ມີຫ້າຄົນ ຫ້າຄົນ. ສາວບຸນຫຼາຍ ລູກຫ້າພີ່ນ້ອງເອີຍເນາະ ມີລູກຫ້າຄົນວ່າຊັ້ນ. ແຕ່ວ່າຢູ່ນຳເພິ່ນຕອນນີ້ນະສາມຄົນ ອີກສອງ ອີກສີ່ຄົນບໍ່? ໂດຍ ຢູ່ນຳກັນສີ່ຄົນ ຄືຢູ່ໃນຄອບຄົວນີ້ຈັກຄົນເອື້ອຍທັງເບິດນະ? ທັງໝົດກະຫ້າ ຫົກທັງແມ່. ອໍ ລູກຫ້າກະຫົກ ໂດຍ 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 ລູກຫ້າຫົກທັງແມ່. ເປັນຫຍັງ ປວດຂາບໍ່? ຮະ ຊື່ຈັ່ງໃດເຈົ້າຫະ? ເວົ້າດັງໆ ລູກ ວັນໄຊ ຊື່ວັນໄຊ. ອີນາງນີ້ເດ້? ຊື່ແນວໃດເຈົ້າ? ຊື່ ພິນໃຈ ພິນໃຈ. ອີນາງນະເດ້? ຊື່ພິດສະໄໝ ພິດສະໄໝ. ສະແດງບໍ່ນີ້? ນີ້ໆ ຄົນນີ້ຊິເວົ້າເປັນ ກ້າສະແດງອອກ. ນາງພິດສະໄໝ ນ້ອງພິດສະໄໝນີ້ ເປັນຄົນແບບກ້າຫານນະ ກ້າເວົ້າ ກ້າຄຸຍ ກ້າສະແດງອອກ. ບໍ່ສະບາຍບໍ່ລູກຊາຍ? ໂດຍ ເຂົ້າໂຮງຮຽນຢູ່ຫ້ອງໃດລະບັກຫຳນີ້? ຢູ່ ປ.2 ນະ ສອງໄອ້ນ້ອງຢູ່ ປ.2 ຄົນນີ້ລະຢູ່ຫ້ອງ ປ.1 ລູກສາວຫຼ້ານີ້ຢູ່ຫ້ອງ ປ.1 ໂດຍ ໂດຍ ເອົາ ລູກສາວຫຼ້າບໍ່ນະ? ໂດຍ ລູກສາວຫຼ້າຄືເວົ້າເປັນກວ່າໝູ່ເນາະບາດນີ້. ພິນໃຈ ບໍ່ອີນາງ ຂຽນຊື່ເຈົ້າຂອງເປັນແລ້ວບໍ່? ຮະ? ບອກກັນ ປ.1 ນະ ເປັນ ແຕ່ບອກກັນ ເປັນ. ແມ່ໃຫ້ເງິນມື້ເທົ່າໃດໄປກິນໂຮງຮຽນນະ? ຫຶ? ມີຢູ່ບໍ່? ເທື່ອລະພັນ 2,000 ແລ້ວແຕ່ເນາະ. ອັນນີ້ກໍຊິເປັນແມ່ລ້ຽງດ່ຽວໄດ໋ເຈົ້ານະເນາະ? ໂດຍ ເປັນທັງພໍ່ທັງແມ່. ເມື່ອຍຢູ່ບໍ່ລ້ຽງລູກນະ? ເມື່ອຍເລີຍ. ແຮ່ງດີຍາມເຂົາແບບບໍ່ສະບາຍມາເນາະ. ແມ່ນ. ຍາມເຂົາເຈັບເຂົາເປັນແຮ່ງເມື່ອຍ. ເອີຍ ນີ້ແຫຼະພີ່ນ້ອງເອີຍ. ແຕ່ວ່າເຈົ້າກໍບໍ່ໄດ້ເຮັດໄຮ່ເຮັດນາແລ້ວ ເຮັດຢູ່ບໍ່? ເຮັດ. ແຕ່ນາບໍ່ຫຼາຍ ກໍຂໍເຮັດນາພີ່ນ້ອງນຳ. ຄັນເຮັດຫຼາຍກໍນ້ອຍກໍບໍ່ໄຫວ ບໍ່ມີຜູ້ຊ່ອຍ. ບໍ່ມີຜູ້ຊ່ອຍ. ລູກກໍຍັງນ້ອຍ. ນາບໍ່ຫຼາຍນາ ນາປະມານ 10 ໄຮ່ນ້ອຍໆ. ໂດຍ ອີນາງນີ້ຈັກປີແລ້ວລູກຫຼ້ານະ? ບອກວ່າ 7 ປີ. 7 ປີ. 7 ປີ. 7 ປີແລ້ວເນາະ ກໍໄລ່ມາແລ້ວເນາະ. ຜູ້ນີ້ 7 ກັບຜູ້ນີ້ 18 ບໍ່ ຫຼື 9? ຜູ້ນີ້ 8 9 ປີ ຜູ້ນີ້ 9 ປີ. ບັກຫຳນີ້ເດ້? ກະ 10. 10 ປີ. ອໍ ເອື້ອຍຜູ້ໜຶ່ງນະ ເອື້ອຍບໍ່ ຜູ້ບໍ່ຢູ່ນະ? ໂດຍ. ສ່ວນລູກກົບກໍ 10 ປາຍປີເນາະ. ບໍ່ທັນໄດ້ໃພ້ໄດ້ເຂີຍຕິ? ບໍ່. ໂຕເດີ ເຈົ້ານະເລີກລາກັບຜົວນະມາຫຼາຍປີແລ້ວບໍ່? 3 ປີ 4 ປີນີ້ແລ້ວ ປີ 4 ປີຢູ່ດຽວນີ້. 3-4 ປີ. ເພິ່ນກໍມາເຈາະມາສ່ອງຢູ່ບໍ່ ລູກເຕົ້າເພິ່ນ? ອັນນີ້ຂໍອະນຸຍາດຖາມ. ດົນໆເຫັນມາຢູ່ເທື່ອໜຶ່ງ. ມາແລ້ວເອົາເງິນໃຫ້ລູກໆຢູ່ບໍ່ ອີນາງ? ພໍ່ນະ ໃຫ້ເງິນຊຸມເຈົ້າຢູ່ບໍ່? ໃຫ້. ໃຫ້ແບ່ງກັນບໍ່? ໃຫ້ຜູ້ເທົ່າໃດໃຫ້ນະ? ຜູ້ລະ 1,000 ບາງເທື່ອກໍຜູ້ລະຫ້າ. ແຕ່ວ່າພໍ່ນະ ພໍ່ຂອງລູກນະມີຄອບຄົວໃໝ່ແລ້ວບໍ່? ຜົວໃໝ່ ຜົວເກົ່າກັບຜົວພໍ່ນີ້ນະ. ພໍ່ພວກເດັກນ້ອຍຕົວນີ້. ພໍ່ຄົນດຽວກັນບໍ່? ໂດຍ. ອັນແລ້ວເພິ່ນເອົາເມຍໃໝ່ແລ້ວບໍ່? ຍັງ ເພິ່ນກໍບໍ່ໄດ້ເອົາ. ເອົ້າ ບໍ່ໄດ້ເອົາ ຍັງບໍ່ໄດ້ເອົາຢູ່ ເພິ່ນຊິບໍ່ກັບມາຫາເມຍອີກບໍ່ຊັ້ນນະ? ບໍ່ກັບດອກ ຄັນກັບກໍກັບແລ້ວເນາະ ລູກກໍ 3-4 ປີແລ້ວ 3-4 ປີ. ຄັນກັບແລ້ວແຮ່ງກັບມາແຕ່ເຫິງເລີຍເນາະ. ແມ່ນ. ຈົນເລີກລາຢ່າຮ້າງກັນກໍ 3-4 ປີ ຄັນກັບແລ້ວກໍກັບມາແລ້ວປານນີ້. ໄດ້ຫຍັງຊະສູ່ລູກກິນແຕ່ລະມື້ແຕ່ລະວັນ? ກິນໄປຕາມທຳມະຊາດນີ້. ໂດຍ ປູກປ່າ ຜັກຫຍ້າຄາໄຖນະ ໜໍ່ໄມ້ໜໍ່ມັນນະ ຕາມລະດູການຂອງມັນ. ໄປຫາບໍ່? ໄປຫາເອງນະ? ໄປເອງ. ໄປກັບລູກນີ້ ເອົາລູກໄປນຳ. ໂດຍ. ໄປເອງພີ່ນ້ອງເອີຍ. ເຈົ້າກໍຕັ້ງແຕ່ເລີກລາກັບຜົວໄປນີ້ກໍບໍ່ໄດ້ມີຄົນມາຢອກມາແຊວບໍ່? ຜູ້ບ່າວຜູ້ແພ້ວ ບໍ່ ລຸ້ນລາວຄາວດຽວກັນຫັ້ນນະ? ບໍ່ມີ ເພາະວ່າລູກຫຼາຍເດ້ ເຂົາເຈົ້າ ເຂົາເຈົ້າຢ້ານ ເຂົາເຈົ້າຢ້ານເນາະ. ລູກຫຼາຍແລ້ວເຂົາເຈົ້າຢ້ານ. ຢ້ານມາແບກພາລະນຳ. ເລື່ອງອັນເນື້ອຄູ່ນີ້ມັນກະນ້ອຍນັກໄດ໋ ຊິມີຄົນແບບວ່າຍອມຮັບໃນຈຸດນີ້ຫັ້ນນະ ຄືພາລະເຮົາມັນຫຼາຍຫັ້ນນະ ເຈົ້າວ່າບໍ່? ແມ່ນ. ຄັນວ່າລູກນຳຄົນສອງຄົນນັ້ນນີ້ຍັງພໍໄຫວເດ້ ອັນນີ້ວ່າລູກຫ້າ ລູກຫ້າກໍໄລ່ອອກໄປຊະ ຕັດອອກໄປຊະ ຜູ້ໃຫຍ່ ເພາະວ່າເຂົາລ້ຽງດູເຈົ້າຂອງໄດ້ແລ້ວ ເຂົາຫາລ້ຽງເຈົ້າຂອງໄດ້ຫັ້ນນະ ກໍເຫຼືອສີ່ບາດນີ້ຫັ້ນນະ ວ່າພື້ນ ເຫຼືອສີ່ກໍຊິສູ້ໄຫວບໍ່ບາດນີ້ ພໍ່ກັບແມ່ ຈັກແຫຼະເນາະ ຊິແບບວ່າຊ່ອຍກັນເຮັດ ຊ່ອຍກັນສ້າງ. ລູກເຈົ້າກໍຄືລູກຂ້ອຍບາດນີ້ ອີນາງ ເຈົ້າກໍຢາກໄດ້ພໍ່ໃໝ່ຢູ່ບໍ່? ຮະ ບໍ່ເວົ້າແນວນັ້ນຊະ ບ່າວຊິຖາມວ່າຢາກໃຫ້ພໍ່ກັບຄືນຫາແມ່ຢູ່ບໍ່? ກັບມາຢູ່ນຳຊຸມເຈົ້າຢູ່? ຢາກໃຫ້ກັບ. ຢາກໃຫ້ກັບ ເພາະວ່າເດັກນ້ອຍເນາະ ກໍເປັນ ເຂົາກໍຄິດ ເຂົາກໍຮັກກໍແພງກັນ ເປັນເລື່ອງທຳມະດາແຫຼະພີ່ນ້ອງເອີຍເນາະ ພໍ່ແມ່ເລີກລາກັນໄປ ກໍຢາກໃຫ້ກັບມາຫາກັນ ຄົງເຫັນກັນຢູ່ຕະຫຼອດບໍ່ຈັກ ບໍ່? ກັບພໍ່ນະ ເຫັນກັນຕະຫຼອດຕິ? ເພິ່ນຢູ່ໃນບ້ານນີ້ດຽວນີ້ ພໍ່ຊຸມເຈົ້ານະ ບໍ່ຫຳ? ຢູ່ໃນບ້ານນີ້ບໍ່? ບໍ່ໄດ້ຢູ່. ເພິ່ນຢູ່ບ້ານໃດຊະ? ຢູ່ບ້ານນີ້ ຫາກແຕ່ວ່າເພິ່ນກໍໄປຂອງເພິ່ນໄປເລື້ອຍໆ ໄປບໍ່ມີຈຸດໝາຍ ຈັກໄປທາງໃດບໍ່ຈັກ. ເຫິງໆ ຈັກໂມງກັບມາບໍ່? ໂດຍ. ເອື້ອຍບຸນຫຼາຍ ປັດຈຸບັນນີ້ອາຍຸຈັກປີແລ້ວ ຂໍອະນຸຍາດຖາມ? 40 ປີແລ້ວ. 40 ປີແລ້ວ ເຈົ້າກໍບໍ່ຄິດເນາະວ່າຈະມີເສົາຫຼັກຄອບຄົວ ຫາຜູ້ມາຊ່ວຍເຮັດຊ່ວຍສ້າງນີ້ແຫຼະເນາະ ມາເບິ່ງລູກແຍງເບິ່ງເຕົ້ານຳກັນຫັ້ນແຫຼະ ເຈົ້າກໍບໍ່ຄິດແມ່ນບໍ່? ກະຄັນຄິດກະຄືຊິບໍ່ເປັນໄປໄດ້ ເພາະເຮົາກະມີລູກມີເຕົ້າຫຼາຍ. ໂດຍ. ທຸກຍາກ ກະຢ້ານບໍ່ມີຜູ້ຢາກຊິມາ. ມອງຫາບໍ່ເຫັນເນາະ. ແມ່ນ. ມອງຫາບໍ່ເຫັນຊ້ຳວ່າຄົນນະຊິເປັນແນວໃດ. ບໍ່ເຫັນ. ໜ້າຕາເປັນແນວໃດ. ບໍ່ຄິດແລ້ວ ແຕ່ພໍ່ເຂົາກໍຍັງປະໄດ້ນະ ຍ້ອນຄວາມທຸກຄວາມຈົນຂອງເຮົາ ກໍໄດ້ຄົນໃໝ່ແຮງບໍ່ຄິດ. ຄິດໄປກໍຢ້ານບໍ່ມີ ຄືຊິບໍ່ມີແລ້ວແຫຼະ. ມີລູກນຳກັນຕັ້ງຫ້າຄົນເນາະ ເຂົາກໍຍັງຖິ້ມຍັງປະໄດ້ລົງ. ກໍຮຽກວ່າກຳມາຕົກຢູ່ທີ່ລູກໆ. ຊີວິດຄົນເຮົາ ສູ້ໆເອື້ອຍ ສູ້ໆ ໃຜຊິຮູ້ອະນາຄົດມັນຊິເປັນແນວໃດເນາະ. ອ້າວ ເວົ້າໄປອີກແລ້ວບາດນີ້ ໃຜຊິຮູ້ເລື່ອງອະນາຄົດ ເວົ້າ ເຂົາຮຽກວ່າບຸນນຳກຳແຕ່ງ ບໍ່ບຸນຫຼາຍເດີ ເຈົ້າບໍ່ຕ້ອງຄິດຫຍັງຫຼາຍດອກ. ບາງທີເຮົາກໍເຮັດບຸນຮ່ວມກັນມາສ່ຳນັ້ນ ຊ່ວງແລກໆ ເຈົ້າກໍທຳໃຈຍາກຢູ່ບໍ່ເອື້ອຍ ເນາະ? ຍາກ ມີພີ່ມີນ້ອງ ໂດຍ ເພິ່ນ ມັນກະບໍ່ເຂົ້າໃຈກັນນະ. ຢູ່ໄປກະ ເຮົາກໍວ່າເຮົາທໍລະມານ. ກໍມີງົວມີຄວາຍຢູ່ບໍ່ເອື້ອຍ? ຢູ່ນີ້ກໍມີຢູ່ບໍ່? ບໍ່ ບໍ່ໄດ້ມີຫຍັງ ແບບວ່າສັດສາລາສິງນີ້ນະ ທີ່ເຮົາລ້ຽງໃນຄອບຄົວນີ້ ບໍ່ໄດ້ມີຫຍັງເນາະ. ນັ້ນແຫຼະພີ່ນ້ອງເອີຍ ເຈົ້າລະກໍມີເຟສມີລາຍຢູ່ບໍ່? ມີຢູ່. ມີເນາະ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກເວົ້າຢາກຄຸຍນຳ ຢາກໂອ້ຢາກລົມນຳເປັນການສ່ວນໂຕແນວນີ້ນະ ພໍໄດ້ໃຫ້ເພິ່ນທັກມາຫາ ທັກມາຫາແຫຼະ ຫຼືວ່າໂທມາເວົ້າມາຫຼິ້ນນຳ ໃຫ້ກຳລັງໃຈເຈົ້າຫັ້ນລະ. ແຕ່ວ່າລູກຊາຍເຈົ້ານີ້ອອກໄປເຮັດວຽກຄູ່ມື້ແລ້ວ ຍາມມື້ແລງກັບມາບໍ່? ຢູ່ພຸ້ນເລີຍ. ໂອ້ ໄປນອນຢູ່ພຸ້ນ. ແມ່ນ. ລູກສາວອີກຄົນໜຶ່ງນີ້ຄືໄປຊ່ອຍວຽກເພິ່ນຢູ່ວັດຊະບໍ່? ໂດຍ. ຍາມມື້ແລງແລ້ວມານອນຢູ່ພີ້? ບໍ່ ຢູ່ນຳເພິ່ນເລີຍ. ເປັນໃດສາເຫດຈັ່ງໃຫ້ລູກໄປແບບນັ້ນ? ກໍທຸກຍາກແດ່ ລ້ຽງບໍ່ໄຫວ ແລ້ວກໍໄປຂໍໃຫ້ເພິ່ນຊ່ອຍ. ໃຫ້ເພິ່ນຊ່ອຍ. ໃຫ້ເພິ່ນຊ່ອຍ ແລ້ວເພິ່ນກໍເອົາໄປຊ່ອຍແລກໄດ້ເຄິ່ງ ຂອງຕູ້ໄປໂຮງງານໂຮງຮຽນ. ໂດຍ ໂດຍ ພໍໄດ້ເບົາບາງລົງແດ່ເນາະ. ໂດຍ. ໃກ້ຢູ່ ໃກ້ ແຕ່ວ່າຢູ່ບໍ່ໄກກັນເນາະ ມັນຢູ່ໃກ້ໆກັນ ເຂົ້າໄປມາຫາສູ່ ຫຼືວ່າເຂົາກໍມາຫຼິ້ນມາຢາມໃນນີ້ບໍ່? ມາຢູ່ ລົງຮຽນກໍມາ ບາງເທື່ອກໍມາຫາແມ່ ຄັນວ່າແມ່ບໍ່ສະບາຍ ຫຼືວ່ານ້ອງບໍ່ສະບາຍອີ່ຫຍັງກໍຊິມາ. ຈັກປີແລ້ວຜູ້ເອື້ອຍນະ? 12 ປີ. ໂອ້ ຮຽນຢູ່ ປ.ໃດອັນນະ? ປ.4. ຢູ່ ປ.4. ເປັດເຈົ້າບໍ່ອັນນະ ນອນກຸງດຸກຸງດຶງຢູ່ນະ? ບໍ່ ເປັດປ່າຂ້າງບ້ານນີ້ ເຮືອນເພິ່ນຂ້າງບ້ານ. ເຮືອນຫຼັງໃຫຍ່ນີ້ບໍ່? ໂດຍ. ເອົາ ລາວເປັນນາຍຄູບໍ່ ແມ່ນບໍ່ນີ້? ແມ່ນ. ສອນຊຸມເຈົ້າບໍ່? ລາວສອນດີຢູ່ບໍ່? ບໍ່ອີນາງ ເພິ່ນສອນດີຢູ່ບໍ່? ສອນດີ. ສອນດີ ບໍ່ໄດ້ຮ້າຍຊຸມເຈົ້ານຳບໍ່? ຫຶ? ໃຄຢູ່ດອກ ຮູ້ຈັກກັນ ເຈົ້າບໍ່ຢ້ານເນາະ ເພິ່ນຈະບໍ່ຈັກ ກໍຮູ້ຈັກກັນເນາະ. ໃຄແຕ່ວ່າເພິ່ນນະ ມີແຂ້ງມີຂາ ພີ່ນ້ອງເອີຍ ຫັ້ນເດ້. ລົດເຈົ້າເອງຊະບໍ່ເອື້ອຍນະ ບຸນຫຼາຍ ລົດຈັກນະ? ໂດຍ. ຍັງມີລົດຈັກຂີ່ ພີ່ນ້ອງເອີຍ. ດາວ ລູກຊາຍຫາເງິນໄດ້ ລູກຊາຍດາວ. ເບິດແລ້ວບໍ່ນີ້ ສົ່ງເບິດແລ້ວບໍ່? ຍັງ. ຍັງສົ່ງບໍ່ເບິດຢູ່? ຍັງ. ກາງຄືນໄວ້ຢູ່ໃສ ຕາລ່າງນີ້? ໂດຍ. ປາດໂທ້ ບໍ່ຢ້ານບໍ່? ຢ້ານຫັ້ນແຫຼະ ກໍຈຳເປັນ. ຂະໜາດລົດຂ້ອຍມັນຍັງມາເອົານະ ໃນເຮືອນຂ້ອຍກໍຈອດໄວ້ຕາລ່າງຢູ່ເນາະ ແຕ່ບໍ່ໄດ້ມີຄອກແບບນີ້ ເພາະວ່າບ້ານເຮົາມັນ ພວກຂີ້ລັກມັນຫຼາຍຫັ້ນນະ. ກໍນອນລະວັງເອົາແຫຼະເນາະ. ໂດຍ. ເຈົ້າໃສ່ໂສ້ໃສ່ຫຍັງຄັກແນ່ບໍ່? ສຽງຫຼາຍແຫຼະ ເພື່ອນຂ້ອຍເຂົາຍັງ ໃສ່ ເຈົ້າໃສ່ໂສ້ ໃສ່ກຸນແຈ ເທົ່ານັ້ນ ໂສ້ແບບນັ້ນລັອກນະ ບໍ່ໄດ້ຢູ່ມັນໄດ້ ມັນຕັດແລ້ວໄດ໋ ພວກຂວງອັນນັ້ນໄດ໋. ຜູ້ເຮືອນຂ້ອຍເດ້ ກຸນແຈລັອກສອງຂັ້ນ ກຸນແຈເບີດສອງ. ມີແຕ່ລະວັງເອົາຫັ້ນແຫຼະ. ຕັດໂສ້ ຕັດກະລູກກະແຈເລີຍ. ວ່າລົດກໍໄວ້ຢູ່ໃນຄອກນີ້ແມ່ນບໍ່? ໂດຍ. ຊື້ແຕ່ເຫິງແລ້ວນີ້? ໂອ້ຍ ກະໄດ້ 5-6 ເດືອນ ລູກຊາຍຫາເງິນພໍ. ໂອ້ ຫາກໍໄດ້ 5-6 ເດືອນ ບໍ່ໄດ້ໃຫ້ແມ່ຂີ່ເນາະ ບໍ່ໄດ້ໃຫ້ແມ່ຂີ່ໄປຫັ້ນໄປນີ້ ຫຼືເວລາເຈັບເປັນມາແລ້ວ ພໍໄດ້ສອນນ້ອງສອນນຸ່ງໄປຫາແພດຫາໝໍຫັ້ນນະ. ບໍ່ມີບ່ອນພັກບໍ່? ໄດ້ 5-6 ເດືອນ ຢູ່ໃນເຮືອນເຮົານັ້ນແຫຼະ ຄືປອດໄພທີ່ສຸດແລ້ວ. ຊິໄປຝາກໄວ້ໃນໃສອີກ ອັນນີ້ກໍດີ. ໂອເຄເດີພີ່ນ້ອງເດີເນາະ ຄັນເກີດຜູ້ໃດເຂົ້າເບິ່ງມາຊົມກໍດີເນາະ ຢາກເວົ້າຢາກຄຸຍກັບເພິ່ນກໍທັກມາຫາບ່າວລາວກໍໄດ້ເດີເນາະ. ເອົາເຟສ ຈະມີເຟສບໍ່? ລາຍກໍຫຼິ້ນນະ ລາຍກໍຫຼິ້ນຄືກັນອີກ. ລາຍຈັ່ງໃດກໍ ລາຍແບບຂຽນຂໍ້ຄວາມອີ່ຫຍັງ ແມ່ນໆ ລາຍຕິງຕັງຕິງຕັງຫັ້ນແຫຼະ ຫຼິ້ນ. ເຟສກໍມີ ລາຍກໍມີແລ້ວວະ ກໍຕັ້ງເອົາມາຄຸຍກັບເພິ່ນພີ່ນ້ອງເອີຍ. ລູກບໍ່ສະບາຍນະ ຈັກມື້ແລ້ວລູກຊາຍບໍ່ສະບາຍນະ? ເປັນທິດແລ້ວເດ້. ໂອ້ ຜູ້ນີ້ກໍເລີ່ມໄດ້ປະມານ 3 ວັນ. ຜູ້ນີ້ນະເລີ່ມໄຂ້ບໍ່ ຜູ້ນີ້ຕໍ່ ຄືເປັນດົນແທ້ ແລ້ວມັນເຂົ້າຜູ້ໜຶ່ງ ແລ້ວມັນຈະເຂົ້າເບິດໂລດໃດ໋. ໂດຍ ໄຂ້ລະດູນີ້ຍາມນີ້ນະ. ໃສ່ຂຽນຊື່ເຈົ້າດູຫາ ນາງຫຍັງເກາະ? ນາງຫຍັງ? ພິດສະໄໝ ຂຽນເບິ່ງດູ ພິດສະໄໝ ຂຽນຊື່ດູຫາ ລອງເບິ່ງດູຫາ ອີນາງຂຽນເປັນບໍ່ຊື່ເຈົ້າຂອງນະ? ຂຽນບໍ່ເປັນ ເຈົ້າກໍບໍ່ຈັກເອີຍ ເປັນ ພິດສະໄໝ ພິນໃຈ ຂຽນເປັນບໍ່ພິນໃຈ? ພິນໃຈຈະໄປຈົກໄດ້ ພິນໃຈ ຂຽນເປັນບໍ່? ພິນໃຈ ພິດສະໄໝ ອາດຈະເປັນ ໃຊ່ ຈະເປັນບໍ່ລູກ? ເອົາ ຈະເອົາເງິນໃຫ້ໄປຊື້ຂະໜົມກິນກ່ອນ ຊື້ບໍ່ໄດ້ກໍເກັບໄວ້ໄປກິນຢູ່ໂຮງຮຽນເດີ ເຫັນບໍ່? ເກັບໄວ້ໄປກິນຢູ່ໂຮງຮຽນ. ໜຶ່ງ ແລ້ວກໍຫ້າ ລົງທ້ອງ ພິດສະໄໝ ອ້າຍນາງ ປັນກັນກັບເອື້ອຍເດີ ເອົ້າ ຍັງລົງມາອີກຢູ່. ເອົ້າ ເອົ້າ ຈະໃຫ້ເອື້ອຍບໍ່ນະ? ໃບຫຍັງນະ ເຈົ້າຮູ້ຢູ່? ໃບແສນ ໃບແສນ 40 ໃບ 50 ໃບ 50 ໃບ 50,000 ກີບ ເຈົ້າຊິວ່າໃບລະແສນ. ໝາກແຕງໄຮ່ບໍ່ ອັນນີ້ນະບໍ່? ໝາກແຕງສວນ. ປູກແຕ່ເຫິງຫັ້ນໃດ? ປູກຕັ້ງແຕ່ເພິ່ນປູກອ້ອຍ ກໍໄດ້ໄປຂໍປູກນຳ. ບໍ່ໄດ້ໃຫ້ລູກໃຫ້ເຕົ້າກິນແຕງ. ເອົາ ບໍ່ໄດ້ເອົາໄປຄ້ຳໄປຂາຍນຳບໍ່? ຂາຍ ຂາຍບໍ່ໄດ້ແລ້ວ. ບໍ່ໄດ້ແຕ່ໃຫ້ລູກໃຫ້ເຕົ້າກິນ. ບໍ່ໄດ້ແຕ່ໃຫ້ລູກໃຫ້ເຕົ້າກິນ. ອ່ະ ພີ່ນ້ອງເອີຍເນາະ ເຮົາກະຊິໄດ້ລົບກວນທາງເອື້ອຍເພິ່ນຊ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຈະມີແບ້ນຳຊະບໍ່ເອື້ອຍບຸນຫຼາຍ? ບໍ່. ແບ້ຜູ້ໃດຊິຢູ່ແຖວນັ້ນນະ? ແບ້ເຂົາເຈົ້າເຮືອນຂ້າງແຫຼະ ຂ້ອຍຊິລ້ຽງຫຍັງ ມັນບໍ່ມີບ່ອນລ້ຽງ ລ້ຽງໄປ ຊິຂ້ອຍຮັກສາບໍ່ໄດ້. ແບ້ບ້ານຂ້າງແດ່ ແບ້ເຂົ້າປ່າແດ່ ປາຄູ. ໂອ້ ເປັດກໍເປັດປາຄູນະ ເຮືອນຮ້ານເພິ່ນມາຢູ່. ແມ່ນ. ເພິ່ນກໍເຮືອນດິນແລ້ວ ມັນບໍ່ມີບ່ອນ ແມ່ນ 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 ຢູ່ນີ້ມັນເຢັນ. ແມ່ນ ມັນບໍ່ມີບ່ອນຢູ່ເນາະ. ມີບ່ອນຢູ່ ຍັງດີມັນມີແນວກິນຢູ່ ມັນແຮ່ງມາດູແລຢູ່ນີ້ ກະມາແປງລູກກິນ. ບໍ່ເປັດວ່າໄກ່ແລ້ວ ຄັນມີແນວກິນມັນແຮ່ງມາດຸ. ເຮືອນເພິ່ນບໍ່ ເຮືອນປູນມັນບໍ່ມີຕາລາງເດ້. ໂອເຄເດີພີ່ນ້ອງເດີ ຍາດກັນລະບັດນີ້ ໃຫ້ນ້ອງກ່ອນ ໃຫ້ນ້ອງກ່ອນ. ເນາະ. ຂອບຄຸນ ຂອບຄຸນທີ່ເຂົ້າເບິ່ງມາຊົມ ພີ່ນ້ອງເອີຍເນາະ. ຝາກກົດໄລ ກົດແຊ ກົດຕິດຕາມເດີເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເນາະ. ສະບາຍດີ ສະບາຍດີບາດນີ້ ສະບາຍດີບັກຫຳ ຊິເອົາເງິນໃຫ້ນີ້. ເອົາຢູ່ບໍ່? ໂຕຊິເອົາຕ່າງຫາກບໍ່? ສະບາຍດີ. ໂດຍ.